ແລະ ພວກເຮົາເວົ້າກ່ຽວກັບເລື່ອງສະພາບການນຳໃຊ້ລົດ EV ໂດຍສະເພາະລົດສອງລໍ້, ສາມລໍ້ ຫຼືວ່າສີ່ລໍ້ໃນ ສປປ ລາວ. ໃນຂະນະທີ່ວິກິດນ້ຳມັນເຊື້ອໄຟທີ່ຂາດແຄນ ແລະກະລາຄາແພງ, ສະນັ້ນລົດ EV ນີ້ມີບົດບາດສູງໃນການນຳໃຊ້ໃນ ສປປ ລາວ. ການຈັດຕັ້ງປະຕິບັດຕາມຄຳແນະນຳ ຫຼືວ່າຄຳສັ່ງຂອງລັດຖະບານ ຈະມີມະຕິ 08 ຂອງລັດຖະບານເນາະ ທີ່ກຳນົດອອກວ່າໃນປີ 2030 ໃຫ້ອັດຕາການນຳໃຊ້ລົດ EV ນີ້ສູງເຖິງ 30%. ໃນນັ້ນຈະມີຄຳສັ່ງຂອງທ່ານນາຍົກກ່ຽວກັບເລື່ອງການສົ່ງເສີມການນຳໃຊ້ລົດ EV ໃນດ້ານຂອງກະຊວງໂຍທາທີ່ເປັນຜູ້ຮັບຜິດຊອບກ່ຽວກັບເລື່ອງການຄຸ້ມຄອງຍານພາຫະນະ ແລະ ຂຶ້ນທະບຽນ, ພວກເຮົາກໍໄດ້ກຳນົດນະໂຍບາຍກ່ຽວກັບເລື່ອງການນຳໃຊ້ລົດ EV ຕົວຢ່າງວ່າຄ່າທຳນຽມ, ຄ່າບໍລິການທີ່ການນຳໃຊ້ລົດ EV ເຂົ້າໃນກິດຈະກຳຂົນສົ່ງ ຫຼື ຫຍັງກະຢ່າຕ່າງໆ, ພວກເຮົາຈະຫຼຸດລົງ 30% ເນາະ. ໃນນັ້ນບໍ່ພຽງແຕ່ລົດ EV ຈະມີລົດໄຮບຣິດ, ໄຮບຣິດທີ່ເປັນການນຳໃຊ້ໄຟຟ້າສາກ ແລະ ກໍໃຊ້ນ້ຳມັນ, ສະນັ້ນພວກເຮົາຈະຫຼຸດລົງອີກ 15% ເນາະ. ແຕ່ວ່າເຖິງຢ່າງໃດກໍຕາມ, ການນຳໃຊ້ລົດ EV ໃນປັດຈຸບັນຖືວ່າເປັນສິ່ງທີ່ທ້າທາຍ, ເນື່ອງຈາກວ່າອັນທີໜຶ່ງ ລົດ EV ນີ້ເປັນລົດທີ່ລຸ້ນໃໝ່, ພວກເຮົາບໍ່ສາມາດກຳນົດມາດຕະຖານເຕັກນິກທີ່ໃຫ້ສະເປັກອັນດຽວກັນເບິດເນາະ. ມັນຈະຜະລິດອອກມາແຕ່ລະຍຸກແຕ່ລະສະໄໝທີ່ແຕກຕ່າງກັນ, ແຕ່ລະລຸ້ນແຕກຕ່າງກັນ. ເນື່ອງຈາກວ່າຄວາມຕ້ອງການຂອງຕະຫຼາດເນາະ ມີການພັດທະນາ ເຮັດໃຫ້ເຕັກໂນໂລຊີພັດທະນາຢ່າງວ່ອງໄວ. ແຕ່ສິ່ງທີ່ທ້າທາຍກ່ຽວກັບການນຳໃຊ້ລົດ EV ອັນທີໜຶ່ງ ລະແມ່ນພວກເຮົາເຫັນວ່າສະຖານີສາກເນາະ 100 ປາຍກວ່າແຫ່ງນີ້ 56 ແຫ່ງແມ່ນຢູ່ນະຄອນຫຼວງ, ສະນັ້ນບໍ່ທັນໄດ້ກະຈາຍໄປທົ່ວປະເທດ. ບັນຫາທີສອງກໍຄືໂຄງລ່າງພື້ນຖານ ເປັນຕົ້ນຖະໜົນຫົນທາງ. ລົດ EV ນີ້ຖ້າຫາກວ່າເຮົາໃຊ້ກັບເສັ້ນທາງຂຸກຂັກ ກ່ຽວກັບເລື່ອງຢາງລົດນີ້ກໍອາດຈະແພ້ເນາະ, ອາດຈະເປ່ເພເສຍຫາຍໄວກ່ອນອາຍຸການໃຊ້ງານ. ບັນຫາສຳຄັນລະແມ່ນກ່ຽວກັບເລື່ອງການສາກໃນຄົວເຮືອນເນາະ, ຖ້າຫາກວ່າລະບົບທີ່ພວກເຮົາຕິດຕັ້ງນັ້ນບໍ່ມີລະບົບເຊບຕີ້, ພວກເຮົາກໍເປັນຫ່ວງກ່ຽວກັບເລື່ອງບັນຫາອື່ນໆ ເປັນຕົ້ນອັກຄີໄພບໍ່ເນາະ, ອັນນີ້ສິ່ງທີ່ພວກເຮົາເປັນຫ່ວງ. ສະນັ້ນເຖິງຢ່າງໃດກໍຕາມ, ລັດຖະບານກໍເປີດໂອກາດ, ເປີດຊ່ອງທາງໃຫ້ທັງຜູ້ປະກອບການ, ຜູ້ຊົມໃຊ້ ໃນການເລືອກທີ່ຈະຊົມໃຊ້ເນາະ ວ່າອັນລົດ EV ເໝາະສົມກັບເຮົາແນວໃດ, ແລ້ວກໍໃຫ້ພວກເຮົາສຶກສາລາຍລະອຽດດີໆ ກ່ອນທີ່ພວກເຮົາຕັດສິນໃຈ, ເພາະວ່າມູນຄ່າຂອງລົດ EV ກໍເປັນມູນຄ່າທີ່ສູງ. ສະນັ້ນກໍຖືໂອກາດຮຽກຮ້ອງເນາະ ພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະກ່ຽວກັບເລື່ອງຜູ້ທີ່ຄຸ້ມຄອງສະຖານີສາຍສາກ, ກໍໃຫ້ຮັບປະກັນວ່າ ໜຶ່ງ ໄດ້ມາດຕະຖານ, ສອງ ລະແມ່ນພຽງພໍຕໍ່ກັບການສາກເນາະ. ອັນທີສາມທີ່ພວກເຮົາຮຽກຮ້ອງຫັ້ນລະແມ່ນກ່ຽວກັບເລື່ອງການຄຸ້ມຄອງແບັດເຕີຣີ. ຫຼັງຈາກທີ່ນຳໃຊ້ແລ້ວ, ພວກເຮົາຈະມີຂະບວນການທຳລາຍເກັບມ້ຽນແນວໃດຫັ້ນເຈົ້າ, ເພາະວ່າບໍ່ຢາກໃຫ້ມັນເປັນບັນຫາຕາມມາຂອງສິ່ງແວດລ້ອມເຈົ້າ. ແຜນໄລຍະຍາວຂອງພວກເຮົາ, ທີ່ຈິງພວກເຮົາກຳນົດກ່ຽວກັບເລື່ອງການນຳໃຊ້ລົດ EV ຮອດປີ 2030 ເນາະ ໃຫ້ໄດ້ 30%. ໃນນັ້ນໝາຍຄວາມວ່າພວກເຮົາກວມເອົາເໝິດທຸກປະເພດຍານພາຫະນະ ເປັນຕົ້ນສອງລໍ້, ສາມລໍ້ ແລະກະສີ່ລໍ້, ລົດບັນທຸກ. ດີແທ້ພວກເຮົາຢາກຂະຫຍາຍການນຳໃຊ້ໄປຮອດກ່ຽວກັບເລື່ອງການບັນທຸກເນາະ, ແຕ່ວ່າເລື່ອງຄວາມອາດສາມາດໃນການຮັບ ຫຼືວ່າຮັບນ້ຳໜັກຫັ້ນ ໂຕນີ້ສຳຄັນຫຼາຍ. ພວກເຮົາເປັນຫ່ວງຢູ່ບ່ອນທີ່ວ່າ ລົດ EV ນີ້ຈະນຳໃຊ້ເຂົ້າໃນຂະບວນອຸດສາຫະກຳກະສິກຳນີ້ຊິໃຊ້ໄດ້ສ່ຳໃດ? ເພາະວ່າກ່ຽວກັບວ່າການໃຊ້ວັດຖຸມະທະ ມັນຊິຄືກັນກັບໂຕລົດນ້ຳມັນບໍ່ເນາະ? ສະນັ້ນມັນເປັນເລື່ອງໃໝ່ສຳລັບ ສປປ ລາວ. ພວກເຮົາຕ້ອງໄດ້ມີການສຶກສາ ແລະກະຮຽນຮູ້ປະສົບການດ້ວຍການນຳໃຊ້ມັນໂຕມັນຈິງເນາະ. ສະນັ້ນນະໂຍບາຍຂອງລັດຖະບານເປີດ, ແຕ່ວ່າພວກເຮົາກໍຄ່ອຍໃຊ້, ຄ່ອຍເບິ່ງຄວາມເປັນຈິງໄປ. ການນຳເຂົ້າຍານພາຫະນະຕິດພັນກັບສາມກະຊວງ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງໂຍທາ ກໍຄືກົມຂົນສົ່ງເນາະ. ເບື້ອງກະຊວງໂຍທາ ພວກເຮົາຄຸ້ມຄອງລະແມ່ນ ໜຶ່ງ ພວກເຮົາກວດກາກ່ຽວກັບໃບຢັ້ງຢືນມາດຕະຖານເນາະ, ມາດຕະຖານຄວາມປອດໄພ, ມາດຕະຖານຕໍ່ສິ່ງແວດລ້ອມ ແລະ ພວກເຮົາຈະກວດກາກ່ຽວກັບໃບອະນຸຍາດເຕັກນິກເນາະ. ໃບອະນຸຍາດເຕັກນິກໝາຍຄວາມວ່າພວກເຮົາຈະກວດວ່າລົດທີ່ຈະນຳເຂົ້າມາຈຳໜ່າຍ, ຂຶ້ນທະບຽນ ຫຼືວ່າຊົມໃຊ້ໃນ ສປປ ລາວ ນີ້ຈະຕ້ອງສອດຄ່ອງກັບກົດໝາຍຍານພາຫະນະ ເປັນຕົ້ນພວງມາໄລຂົວ ຫຼືວ່າຄວາມແຮງ. ຖ້າຫາກວ່າແມ່ນລົດຈັກ, ພວກເຮົາຈະເອົາແຕ່ 0.25 ກິໂລວັດຂຶ້ນໄປ. ສະນັ້ນ ຂ້າພະເຈົ້າກໍຖືໂອກາດຝາກໄປເຖິງພໍ່ແມ່ປະຊາຊົນຜູ້ທີ່ວ່າມີແຜນຈະຊື້ຍານພາຫະນະທີ່ເປັນລົດຈັກ, ຂໍໃຫ້ກວດສອບວ່າຍານພາຫະນະທີ່ທ່ານຊື້ນັ້ນ ອັນທີໜຶ່ງ ເອກະສານຄົບຖ້ວນບໍ່ເນາະ. ສອງ ລະແມ່ນວ່າໄດ້ຕາມມາດຕະຖານເຕັກນິກ ຄືຕົວຢ່າງຄວາມແຮງຕ້ອງແມ່ນ 0.25 ຂຶ້ນໄປເນາະ, 0.25 ກິໂລວັດຂຶ້ນໄປ. ໂຕນີ້ຖືວ່າຮັບປະກັນ ແລະກະມີເອກະສານຄົບຖ້ວນ, ພວກທ່ານສາມາດຂຶ້ນທະບຽນໄດ້. ກໍລະນີພວກທ່ານບໍ່ເຊັກຂໍ້ມູນກ່ອນຊື້, ຊື້ແລ້ວຮ້ານບໍ່ມີເອກະສານກ່ຽວຂ້ອງ, ພວກເຮົາບໍ່ສາມາດໄປຂຶ້ນທະບຽນ ເນື່ອງຈາກວ່າລົດຄັນດັ່ງກ່າວບໍ່ໄດ້ນຳເຂົ້າມາຖືກຕ້ອງ, ສອງ ບໍ່ໄດ້ມາດຕະຖານເຕັກນິກ. ເຈົ້າ, ຂໍຝາກແນວນັ້ນເນາະ. Make lunch better. Ooh, Pepsi. Make it super, mega, extra spicy. Make it viral. That's better. Your meals better with Pepsi.